າຍດີ FC ເນາະ ບໍ່ໄດ້ລົງຄລິບດົນເຕີບລະ ມາເລາະເບິ່ງນົກຫົວຂາວເນາະ ມັນໄດ້ຍິນສຽງມັນຮ້ອງຢູ່ລຸ່ມພຸ້ນເນາະ. ມັນກະສວຍລະ 9 ໂມງເຄິ່ງລະ ຍິນຮ້ອງແຕ່ເຊົ້າ ແຕ່ວ່າເຮົາບໍ່ທັນໄດ້ມາເນາະ ມັນນ້ຳໝອກຫຼາຍໂພດ. ລົງທາງໃດເນາະ ບໍ່ໄດ້ມາດົນເຕີບແລ້ວ ມັນທາງກະຮົກເບິດລະ. ລອງລຸ້ນນຳກັນເບິ່ງເນາະ ມັນຊິໄດ້ຍິງຈັກບາດ. ຄືຊິບໍ່ໄດ້ໃສ່ສະໂຄບແຄມໃຫ້ເບິ່ງ ເພາະວ່າໂທລະສັບເຮົາມັນ ຈໍມັນແຕກເນາະ ໂຕທີ່ວ່າເຮົາຖ່າຍຄລິບແຕ່ລະຄັ້ງເນາະ. ລອງລຸ້ນເບິ່ງວ່າມັນຊິມີໃຫ້ຍິງບໍ່ ເພາະຜ່ານມາສອງສາມມື້ຫຼັງໄດ້ຍິນຮ້ອງຫຼາຍຢູ່ ບໍ່ໄດ້ມາຍິງ ບໍ່ມີຜູ້ຢູ່ຫ້ອງການແດ່ ນ້ອງເຂົາເຈົ້າໄປໂຮງຮຽນເນາະ ຮຽນວັນເສົາວັນທິດ. ມື້ນີ້ວັນຈັນ ລອງເບິ່ງ ຊິມີໃຫ້ຍິງຈັກໂຕບໍ່. ມາຫຼາຍຢູ່ນະ ໄດ້ຍິນສຽງຮ້ອງ ຟັງຮ້ອງຢູ່ແຄມຫ້ວຍພຸ້ນແຫຼະ. ໄມ້ຟືນເນາະ ເຂົາເຈົ້າຊອຍເຮັດໄມ້ເສັ້ນໄມ້ຫຍັງ. ບໍ່ໄດ້ຍິນສຽງລະ. ເຮົາເອົາເຄື່ອງສຽງມານຳ ລອງເປີດສຽງຕໍ່ເບິ່ງ ມັນຊິຕອບບໍ່. ພຸ້ນ ແນມນີ້ ວາງນະພຸ້ນເນາະ ມັນຮ້ອງຢູ່ພຸ້ນແຫຼະ. ເອົາ ຄອຍຕິດຕາມນຳກັນໄປເບິ່ງ. ມາກັບໝາພານ ໂອ້ຍ ໝາບໍ່ປະໂຫຍດເນາະ ຢ້ານປ່າພຸ້ນ ເລີ່ມຊິຄືນເມືອລະ. ບໍ່ເຄີຍເຂົ້າປ່າ ມາຮອດສ່ຳໃດສ່ຳໜຶ່ງແລ້ວກໍລັກເມືອ. ໄດ້ຍິນສຽງນົກກິນປີຮ້ອງເນາະ ເປີດສຽງນົກ ຂວກເຫຼືອງໃສ່ແລ້ວມັນມັກມານະ ນົກອັນນີ້ນະ ຈັບນີ້ແລ້ວບິນກ່ອນລະ. ບໍ່ໄດ້ຍິນແຫຼະສຽງນົກຫົວຂາວເນາະ ຢູ່ບໍລິເວນນັ້ນແຫຼະ ຕົ້ນນັ້ນ ໜ້າຈະໜີເບິດລະ ມັນສວຍລະ. ໂອ້ ເຈີແຫ້ວແມງມຸມລະ. ໂອ້ ມັນກິນໝາກຫຍັງຍາມນີ້ເນາະ ນົກໝາກຕັ້ງກໍກຳລັງເຫັນຫຼາຍເນາະ ມີທຸກຕົ້ນ. ນີ້ມາລະ ສຽງນົກກິນປີເນາະ ເຮົາເປີດສຽງນົກຂວກແລ້ວມັນມັກມາ. ລອງຊິມາບໍ່? ເຮົາເປີດສຽງນົກຈອກເນາະ ມັນມາດີນົກອັນນີ້ ມັນສົງໄສ ມັນບິນມາເບິ່ງ ສຽງແປກໆ ມັກມາເນາະ. ຢູ່ເບື້ອງນັ້ນ ໂອ້ ແລ້ວແລ້ວ ບໍ່ໄດ້ຍິນລະ ນົກຫົວຂາວ. ປີກາຍນີ້ປານເຮັດບຸນເນາະ ມັນຢູ່ບໍລິເວນທີ່ເຮົາຍິງນະ. ມາລະ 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 ນີ້ເທິງຫົວນີ້ເນາະ ດຽວເຮົາຊິຍິງມັນກ່ອນ. ບໍ່ທັນຊ້ຳ ຈັບນີ້ເນາະ ໄປຈັບຫັ້ນ ແລ້ວກໍບິນໄປຈັບຫັ້ນ ບໍ່ທັນຍິງຊ້ຳ. ພຸ້ນ ອ້ອມໆໄປພຸ້ນ ຈັກໜ້ອຍມັນຂຶ້ນມາອີກ. ໂອ້ຍ ມົວແຕ່ຖ່າຍຢູ່ ເປັນແນວນີ້ແຫຼະ ໄປພຸ້ນລະ ຈັກໜ້ອຍມັນມາອີກ. ມິດຈີລີເລີຍ ບໍ່ຄືນມາເລີຍ ຍັງບໍ່ໄດ້ລອງປືນປານນີ້ເນາະ. ມານີ້ແຫຼະ ສຳປະສິກນີ້ ໂອ້ ບໍ່ປະໂຫຍດ ອ້ອມໄປອ້ອມມາ ແລ້ວກໍແລ່ນມາຫາເຈົ້າຂອງ. ບໍ່ໄດ້ໄປກ້ານເຢັນຫຼາຍມື້ແລ້ວ ມັນມາຂີ້ຢູ່ໃກ້ໆທາງຂຶ້ນຫ້ອງການ. ໂອ້ ມັນກໍບໍ່ຢ້ານຄົນຢ້ານຫຍັງ. ເອົາບໍ່ມາເລີຍ. ລອງປ່ຽນສຽງໃໝ່ເບິ່ງເນາະ. ສຽງນົກຫົວຂາວມາແລ້ວ. ງໃຫຍ່ ໂຕນີ້ນົກໂຕດຽວເນາະ. ແຕ່ນົກນ້ອຍນະ. ບໍ່ເຂົ້າມາເລີຍ. ມີແຕ່ນົກນ້ອຍເນາະ ຢູ່ເທິງຫົວນີ້. ມັນຊິມາໂຕນັ້ນບໍ່ມານະ ມາຢູ່ໂຕນັ້ນນັ້ນ ກາຍຢູ່ນີ້ຍິງນີ້ຖ່າຍໄດ້ຢູ່ນະ. ກາຍນີ້ມັນມາຕົ້ນນີ້ຫຼາຍ. ບໍ່ມາເນາະ. ສຽງນົກຮ້ອງ ບໍ່ຮູ້ນົກຫຍັງ ສຽງມັນຮ້ອງຕອບ ເຫັນໂຕມັນ. ສຳລັບປືນບອກນີ້ເນາະ ມັນເຕີມລົມມັນສະຖຽນຢູ່ປະມານນີ້ເນາະ 10 ຫຼື 11 ເນາະ. ແຕ່ວ່າໜ້າວາວໂຕນີ້ເຮົາເຮັດຮູໃຫຍ່ແລ້ວມັນ ແຮງຕ້ານລົມເວລາຄ້ອນມັນຕີ ມັນອອກ ລົມມັນແບບວ່າມັນມີແຮງຕ້ານຫຼາຍ ມັນບໍ່ຢາກອອກສະເໝີ. ຄັນລົມເຮົາສູບເກີນນີ້ ມັນກະແບບວ່າຕີມັນບໍ່ສະເໝີນະ ມັນຄ່ອຍໆນະ. ສະປຣິງເຮົາກະເຮັດແຂງຢູ່ ແຕ່ວ່າມັນ ໜ້າວາວມັນໃຫຍ່ ແລ້ວມັນເປີດ ເວລາເປີດລົມມັນອອກບໍ່ສະເໝີ. ບລັອກເຮົາກະບລັອກແລ້ວເນາະ ແຕ່ວ່າມັນກະ ເຮົາທົດລອງ ການທົດລອງເຮົາມັນກະປະມານນີ້ ມັນສະເໝີ ອອກສະເໝີເນາະ ສະຖຽນ. ແລ້ວກະເຫຼືອຢູ່ປະມານ 1000 ເນາະ ລະຫວ່າງ 1000 ຫາ 2000 2200 ປະມານນີ້ແຫຼະ ມັນຈຸດທີ່ວ່າມັນສະຖຽນຂອງມັນເນາະ. ຖ້າເຮົາເຕີມເກີນນັ້ນ ມັນກະແຮງມັນກະຈະລົດລົງ ແລ້ວມັນກະ ລູກມັນກະຈະໄປບໍ່ສະເໝີ. ຄັນເຮົາເຮັດໜ້າວາວ ຮູວາວມັນນ້ອຍເນາະ ປະມານຮູ 4 ມິນ 5 ມິນ ປະມານນີ້ ແລ້ວມັນຖືວ່າເຕີມ 3000 ກະອອກ ຕີອອກສະເໝີເນາະລົມ. ອັນນີ້ເຮົາເຮັດຮູປະມານ 6 ມິນ 5 ມິນ 6 ມິນເນາະ ຮູເຮົາເຮັດໂຕນີ້ ສຳລັບວາວໂຕນີ້ເນາະ. ຮ້ອງຢູ່ເທິງ ໂອ້ ເລີ່ມມາແລ້ວ ພຸ້ນ ທາງຫຼັງພຸ້ນ ໂອ້ ລີ້ກ່ອນ ພຸ້ນ ຕົ້ນພຸ້ນ ມາແລ້ວ ມາແລ້ວ ສາມສີ່ໂຕເນາະ. ຍິງມັນຊິຖືກບໍ່ ໄກໂຕນີ້. ໄລຍະຫວັງຜົນມັນໄກພຸ້ນນະ 50-60 ແມັດພຸ້ນນະ. ລຸ້ນເບິ່ງມັນຊິມາບໍ່. ໂອ້ ລຸ້ນມາພຸ້ນ ຍັງເຫຼືອໂຕໜຶ່ງຢູ່ ທາງນີ້ຍັງບໍ່ມາ. ລອງເບິ່ງເນາະ ໄກ ໄລຍະໄກເດ້ນີ້ ຍິງແລ້ວມັນຊອກບໍ່ຢາກເຫັນນະ. ຍັງຈັບຢູ່ພຸ້ນ. ມາ ມານີ້ ມານີ້ ມານີ້. ອ້ອມໆ ມາເທິງຫົວນີ້. ໂອ້ຍ ຈະຢຸດຄລິບກ່ອນເນາະ ຈະຍິງນົກກ່ອນ. ພຸ້ນ ມາຫຼາຍແລ້ວ ພຸ້ນ ພຸ້ນ ສອງໂຕນະ. ມືດຽວບໍ່ຢາກ ຢູ່ເນາະ ປະມານ 10 ປາຍໂຕເນາະ. ຍິງໂຕໜຶ່ງຢູ່ເທິງນີ້ ຕັ້ງໄອ້ລວງແນວນີ້ເນາະ ມາຍິງຕັ້ງແນວນີ້ບໍ່ຖືກເລີຍ ຂຶ້ນເທິງໝົດເນາະ ປືນເນາະ ຄັນເຮົາມາຍິງຕັ້ງແນວນີ້ນະ. ອັນນີ້ມັນເກືອບມຸມ 90 ເນາະ ຍິງ ລູກມັນຂ້າມຂຶ້ນເທິງໝົດເນາະ ຍິງຕັ້ງ ບໍ່ມາເລີຍ ໄປເບິດເລີຍ. ຍິງນົກບາດດຽວບໍ່ໄດ້ຊ້ຳ. ເອົາ ລໍລຸ້ນເບິ່ງມັນຊິມາອີກບໍ່. ມັນຢາກສວຍແລ້ວເນາະ ມື້ນີ້ບໍ່ຢາກເຂົ້າດີປານໃດແລ້ວ. ເບິ່ງມື້ອື່ນຊິມາຈອບແຕ່ເຊົ້າ ລອງເບິ່ງ. ເຮົາຍ້າຍຂຶ້ນມານັ່ງຢູ່ເທິງພີ້ເນາະ ມັນບິນມາ ມາຈັບນີ້ເນາະ ບໍ່ເຫັນມັນ ຈັບຢູ່ຕົ້ນນີ້ ໂຕໜຶ່ງບໍ່ທັນຍິງຊ້ຳ ໄປເທິງ. ນີ້ກໍ 11 ໂມງຫຍັງແລ້ວ ມັນນັ່ງຍິງນົກຕາປອກເນາະ ມັນມາເລັມມາດອກ ຕັ້ງຢູ່ນີ້ເນາະ ຕົກຢູ່ຫັ້ນໂຕໜຶ່ງ ຍັງຢູ່ຫັ້ນອີກໂຕໜຶ່ງ. ໂອ້ ຍັງຫຼາຍໂຕຢູ່ເນາະ ລອງຍິງເບິ່ງກ່ອນ ຊິຖືກບໍ່. ບໍ່ໝານເນາະມື້ນີ້ເນາະ ເບິ່ງມື້ອື່ນຈັ່ງຊິມາແກ້ມືມັນໃໝ່. ຊອກຟືນໄປດັງເດ້ ບໍ່ມີຟືນດັງໄຟແລ້ວ. ໜີບໍ່ໄດ້ ໄປເບິ່ງນົກກ່ອນ ນົກລົງມາໃກ້ໆ. ໃສ່ວະ ຕົກຢູ່ບໍລິເວນນີ້ແຫຼະ. ເຫັນຊັ້ນ ດຽວນີ້ລ່າວະ ໝາກຕັ້ງມັນກຳລັງໃຫຍ່. ຕົກລົງມານີ້ຄັກແນ່ລະ. ບໍ່ຕາຍຊະບໍ່ຈັກ. ຊອກມັນກ່ອນເນາະ ບໍ່ເຫັນແລ້ວກໍຢ່າເທົ່ານັ້ນ ຕົວນ້ອຍ. ນົກສອນຮອກເນາະ ມັນຢູ່ເທິງນີ້ນະ ມັນຈອບມາແຕ່ດົນແລ້ວບໍ່ເຫັນ ບາດນີ້ມັນລີ້ຢູ່ເທິງນີ້ນະ. ສຽງຮ້ອງມັນຍັງຮ້ອງຢູ່ເທິງ ກອງເທິງຫົວນີ້ນະ. ມັນລີ້ດີບໍ່ເຫັນເນາະ ເທິງນີ້ແຫຼະ. ພວກຍິງມັນບໍ່ເຫັນຈັກເທື່ອ. ເທິງນີ້ນະ ລະຫວ່າງນີ້ແຫຼະ ຍັງບໍ່ເຫັນນະ. ເປັນແປ້ນນີ້ແຕ່ບໍ່ເຫັນນະ. ມັນລີ້ດີຂະໜາດເວີຍ. ປ່ອງຍິງນົກສອນຮອກໂຕນັ້ນບໍ່ໄດ້ຍິງເນາະ ບໍ່ເຫັນ ມັນລີ້ດີແທ້ດີວະ. ນຳມາພີ້ແຫຼະ ນຳມາບ່ອນໃກ້ໆບ່ອນເຮົາຕໍ່ນົກຫົວຂາວ. ຍິງນົກຫົວຂາວໂຕໜຶ່ງເນາະ ພຸ້ນຢູ່ບ່ອນປາຍມືພຸ້ນ ຕົກລົງບົນຕົ້ນໄມ້ຕົ້ນນີ້ເນາະ. ໄມ້ຕົ້ນແຫ້ງໆ ຕົ້ນນີ້ ມັນຍິງຢູ່ເທິງພີ້. ໄປນຳເບິ່ງມັນຊິເຫັນບໍ່. ນີ້ນົກນ້ອຍໂຕໜຶ່ງ ຂາດເຄິ່ງເລີຍເນາະ ຖືກແຮງໂພດ ບໍ່ມີບ່ອນກິນເລີຍ. ເປີດແຮງ ໂອ້ ສຽງນົກຫົວຂາວ. ໄປນຳຍິງບັກໄກເນາະ ໄປຖ້າເປັນຊົ່ວໂມງບໍ່ໄດ້ຍິງ ມັນລີ້ມັນບໍ່ອອກເນາະ. ຈອບໄປຈອບມາບໍ່ໄດ້ຍິງຊ້ຳ. ຈັບຢູ່ພີ້. ໄກເຕີບເນາະ ຍິງ ໂອ້ ຖືກໃສ່ມັນ ງານກົ້ນມັນບໍ່ ນົກນ້ອຍນະເນາະ ຈັບຢູ່ພຸ້ນ. ເຮົາຍິງຢູ່ເທິງນີ້ເນາະ ເທິງນີ້ ລົງຢູ່ລະຫວ່າງຕົ້ນໄມ້ຕົ້ນນີ້ ຊິເຫັນບໍ່? ໂອ້ ເບິດເຊົ້າຈົນທ່ຽງເນາະ ຍິງນົກຕົກສອງໂຕ ຊິເຫັນບໍ່ນີ້? ນີ້ແຫຼະ ລົງບົນຕົ້ນໄມ້ຕົ້ນນີ້ນະ. ໄກເຕີບເຮົາຍິງ. ໂອ້ ຢ້ານບໍ່ຕາຍ ເພິ່ນບໍ່ຈັກນີ້. ມັນເຈີດ ມັນປິ່ນລົງມານະ. ທຳມະດາມັນກໍຕົກພຸ້ນ ອັນນີ້ມັນມາຕົກຕົ້ນໄມ້ຕົ້ນນີ້. ມັນຊິເຫັນບໍ່ນີ້? ຟັງສຽງແລ້ວກໍຖືກຄັກແລ້ວນະ. ຮອດຍາມມັນຄັກ ເບິດເດືອນນີ້ ແລ້ວມັນກໍເລີ່ມມາແລ້ວ. ມັນຊິໄປໃສບາດນີ້? ເນາະ ມັນຢູ່ອັນໄມ້ ມັນເດອອກມາ ນີ້ ໄມ້ນີ້ເນາະ ຍິງມັນຕົກ ມັນເຈີດລົງມານີ້ນະ ບໍລິເວນຕົ້ນນີ້ແຫຼະ. ດຽວເຮົາຫາຊອກມັນກ່ອນເນາະ. ໂອ້ ຍັງບໍ່ເຫັນເນາະ ເປັນນີ້ແຫຼະ ຍິງໄກແລ້ວມັນຊອກຍາກແນວນີ້ແຫຼະ ບໍ່ຢາກຍິງນີ້ ເສຍນົກລ້າໆແລ້ວນີ້. ບໍ່ເຫັນເລືອດເຫັນຂົນຫຍັງ ຂົນມັນປິວຊະໄປແລ້ວ ມັນຕົກນີ້ເຮົາບໍ່ເຫັນ. ນີ້ນະ ລົງມານີ້ນະ ມັນໄປຢູ່ໃສວະ? ມັນບໍ່ຕາຍບໍ່? ໂອ້ ຈື່ບ່ອນບໍ່ຖືກເນາະ. ລົງພີ້ ແນມລົງມາມັນຄືວ່າເຄິ່ງຕົ້ນໄມ້ຕົ້ນນີ້ເນາະ. ນີ້ ມັນຢູ່ເທິງພຸ້ນນະ ຍິງ ໂອ້ ມັນຕົ້ນໄມ້ຂາວໆ ລົງມາໄກເຕີບ. ໂອ້ ຖືກ ຖືກເອີບເນາະ. ມາອີກແລ້ວ ສຽງຮ້ອງມາທາງນັ້ນ. ຍິງຢູ່ຍອດນ້ອຍໆພຸ້ນເນາະ. ໂອ້ ເບິດເຊົ້າຈົນສວຍ ນົກນ້ອຍໂຕໜຶ່ງ ຫົວຂາວໂຕໜຶ່ງ. ໂອ້ ໄດ້ໄປເຊັກປືນໃໝ່ແລ້ວ ມັນລົມຢາກອອກທາງອັນແກນລາວນະ ມັນຢາກລົມຍ້ອນນະ ຢາກແຮງແດ່ປືນ ບລັອກເຂົ້າອີກໜ້ອຍໜຶ່ງເນາະ. ຍິງນົກນ້ອຍຈົນຂາດເຄິ່ງໝົດ. ເນາະ ມັນບິນໄປຈັບຢູ່ເບື້ອງນະພຸ້ນ ເຫັນຂາວໆຢູ່ພຸ້ນ. ມັນໄປໄລ່ຍິງນົກສອນຮອກ ມັນມາຫຼາຍເຕີບເນາະ ເຮົາບໍ່ທັນໄດ້ຢູ່ ເປີດສຽງປະໄວ້ພີ້ ບໍ່ເຫັນເນາະ. ສອງສາມໂຕຢູ່ ສຸດລະ ຊູມສຸດລະ. ໄລຍະກໍ 100 ປາຍແມັດນະ ພຸ້ນນະ ຂາວໆ ມັນກໍຢາກມາຢູ່ເນາະ. ມັນບໍ່ມີໝາກໄມ້ກິນນະ ເຂດນີ້ນະ. ມື້ອື່ນຊິໄປເຝົ້າຢູ່ຕົ້ນເທິງພຸ້ນເນາະ ເທິງຕົ້ນສະຫຼັງຮາງຢູ່ເທິງພຸ້ນເນາະ ບ່ອນເຮົາເຄີຍຍິງຕົ້ນນັ້ນ. ໂອ້ ມັນບໍ່ມານີ້ ຊິໄດ້ຍິງໄລ່ມັນ ໃຫ້ມັນມາພີ້ບໍ່? ເຫັນຈັບຂາວໆຢູ່.